ກາບສະບາຍດີເດີ ສະບາຍດີ ສະຫວັດດີເນາະ. ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້. ມື້ນີ້ນ້ອງອອນກໍຊິພາທຸກຄົນມາເລາະໝູ່ບ້ານເນາະ. ມື້ນັ້ນນ້ອງອອນເລາະບໍ່ສຸດ ຍອດວິວຫຼັກໝື່ນເລີຍ. ນ້ອງອອນກໍຂອບໃຈ FC ທຸກຄົນຫຼາຍໆເນາະ. ນ້ອງອອນກໍຊິມາຖ່າຍຄລິບເລາະໝູ່ບ້ານໃຫ້ມັນສຸດໝູ່ບ້ານ ທີ່ເຂົາເຈົ້າແຫ່ໄປທຳງານຢູ່ປະເທດໄທຈົນເບິດ ຈົນບໍ່ມີຜູ້ໃດຢູ່ ມີແຕ່ຄົນເຖົ້າກັບເດັກນ້ອຍເທົ່ານັ້ນເນາະ. ຄືບ້ານນີ້ເຂົາເຈົ້າກໍໜີເບິດເນາະ ບໍ່ມີໃຜຢູ່. ສ່ວນຫຼາຍມີແຕ່ເຮືອນຫຼັງໃຫຍ່ໆ ຫຼັງງາມໆເນາະ. ສ່ວນຫຼາຍບ້ານນ້ອງອອນນີ້ມັກໄປທຳງານຢູ່ຝັ່ງໄທ ແລ້ວເຂົາເຈົ້າກໍໄດ້ຜົວໄດ້ເມຍຢູ່ຝັ່ງໄທກໍຫຼາຍ ເຂີຍໄທມາຢູ່ບ້ານນ້ອງອອນກໍຫຼາຍຄົນເນາະ. ເພາະວ່າເຂີຍໄທເນາະ ຫຼາຍຄົນມາຢູ່ບ້ານນ້ອງອອນ. ປະສົບການເຂົ້າມາ ດຽວນ້ອງອອນຊິໄປສຳພາດເນາະ ເຂີຍໄທທີ່ມາອາໄສຢູ່ລາວ ເປັນແນວໃດ ຄ່າສິນສອດເທົ່າໃດເນາະ. ປີໃໝ່ເຂົາຈະມັກມາ ຫຼືວ່າສົງການເນາະ ທາງບ້ານນ້ອງອອນຮ້ອງວ່າປີໃໝ່ ທາງໄທຮ້ອງວ່າສົງການ. ດຽວເຮົາຊິພາທຸກຄົນເລາະໝູ່ບ້ານທີ່ແຫ່ໄປທຳງານຢູ່ປະເທດໄທຈົນເບິດເນາະ ຈົນກາຍເປັນບ້ານຮ້າງເນາະ. ດຽວເຂົ້າມາກາງຄືນ ອຸ້ຍ ໜາວລຸກເນາະ ມືດເບິດເນາະ. ໄປ ເຮົາຊິພາທຸກຄົນເລາະໝູ່ບ້ານເລີຍ. ກໍຂອບໃຈ FC ທຸກຄົນເດີ ທີ່ເຂົ້າມາຊັບພອດນ້ອງອອນສາວລາວໃຕ້. ຍອດວິວນ້ອງອອນກໍເຖິງໝື່ນ ຫຼັກໝື່ນເລີຍເນາະ. ກໍຂໍໃຫ້ນ້ອງອອນ ຂໍໃຫ້ໄດ້ຫຼາຍຂຶ້ນເນາະ ຂໍໃຫ້ມີຄລິບຫຼັກແສນເນາະ. ນ້ອງອອນກໍຂອບໃຈ FC ທຸກຄົນຫຼາຍໆເນາະ ທີ່ເຂົ້າມາຊັບພອດ ແລະ ເອັນດູສາວບ້ານນອກບ້ານນາຄົນນີ້ເນາະ. ກໍມາຊຸດແດງຄືເກົ່າເນາະ. ນ້ອງອອນເປັນຄົນມັກໃສ່ເສື້ອສີແດງເນາະ ຍ້ອນນ້ອງອອນເກີດວັນອາທິດບໍ່ ນ້ອງອອນຈຶ່ງມັກໃສ່ເສື້ອແດງເນາະ ເສື້ອແດງແທງໃຈວ່າຊັ້ນ. ເປັນຄົນຜູ້ໜຶ່ງ ເປັນຜູ້ຍິງຄົນໜຶ່ງທີ່ມັກນຸ່ງເສື້ອສີແດງເດີທຸກຄົນ. ນ້ອງອອນບໍ່ຮູ້ເນາະ ສາເຫດສີແດງ ສີດຳ ປະມານສີລາຍຫຍັງກໍນຸ່ງຢູ່ແຕ່ບໍ່ປານໃດ. ສ່ວນຫຼາຍແມ່ນເຄື່ອງມັກມີສີແດງຫຼາຍທີ່ສຸດເນາະ. ປະ ນ້ອງອອນຊິພາທຸກຄົນເລາະເລີຍ. ນີ້ກໍຄ່ອຍຄ່ຳຍາມແລງແລ້ວເນາະ. ຄົນເບິ່ງເຮືອນເຂົາເຈົ້າ ກຳຜອກກຳແພງກໍແລ້ວເບິດເນາະທຸກຄົນເນາະ. ແຕ່ວ່າບໍ່ມີຄົນຢູ່ ປະຕູອັດໄວ້ເບິດເລີຍເນາະທຸກຄົນເນາະ. ປະຕູຝາຕ່າງບໍ່ມີ. ເບິ່ງເຮືອນຫຼັງງາມພຸ້ນ ຫຼັງນັ້ນກໍເຮືອນກໍ່ ທຸກຄົນເບິ່ງ ມີແຕ່ເຮືອນກໍ່ເລີຍເນາະ ມີແຕ່ເຮືອນຫຼັງງາມໆເລີຍເນາະ. ເບິ່ງ ມີແຕ່ເຮືອນຫຼັງງາມໆເນາະ ຍ້ອນເຂົາໄປເຮັດວຽກເຮັດງານຢູ່ທາງຝັ່ງໄທຫຼາຍເນາະ. ອັນນີ້ຄືຄວາມຈິງເນາະ ບໍ່ແມ່ນຄອນເທັນເດີທຸກຄົນ. ສ່ວນຫຼາຍເຂົາເຈົ້າຫາເງິນມາແລ້ວ ເຂົາກໍຝາກຈ້າງຄົນເຮັດເຮືອນ ກໍ່ກຳຜອກກຳແພງ. ເບິ່ງເຮືອນເຂົາ ທຸກຄົນເບິ່ງ ມີແຕ່ເຮືອນກໍ່ລ້ວນໆເລີຍເນາະ. ແຕ່ເຮືອນກໍ່ ສ່ວນໜ້ອຍຊິເປັນເຮືອນຫຼັງເນາະ ເພາະວ່າບ້ານນີ້ກໍງຽບສະຫງົບເນາະ ເພາະວ່າເຂົາເຈົ້າໄປໄທເບິດ. ຫັ້ນທາງນັ້ນກໍເປັນນ້ຳເຊເດີທຸກຄົນເດີ. ທຸກຄົນເບິ່ງ ບ້ານນ້ອງອອນ ບ້ານນາໂພນຄຳ ສ່ວນຫຼາຍເຂົາເຈົ້າອາຊີບຫຼັກແມ່ນໄປທຳງານຢູ່ຝັ່ງໄທເນາະ. ທຳງານຢູ່ຝັ່ງໄທຫຼາຍເນາະ ມີແຕ່ເດັກນ້ອຍກັບຄົນເຖົ້າເຂົາເຈົ້າຢູ່ນີ້ເນາະ. ທຸກຄົນເບິ່ງເຮືອນແຕ່ຫຼັງ ມີແຕ່ເຮືອນຫຼັງໃຫຍ່ໆເລີຍ ແຕ່ວ່າເສັ້ນທາງມັນຕາມຊົນນະບົດມັນກໍປະມານນີ້ແຫຼະເນາະ. ນີ້ເນາະ ທຸກຄົນເບິ່ງເຮືອນໄມ້ຫຼັງນີ້ງາມ ຮົ້ວຕາມຊົນນະບົດແມ່ນຮົ້ວໄມ້ນະ ເຂົາເຈົ້າມັກເອົາ. ເບິ່ງ ສັງເກດເບິ່ງ ໂອ້ ເຮືອນ ນີ້ກໍເປັນເຮືອນໂມລັອກໂມເລີນ. ທາງຫຼັງເຮືອນກໍບາງຄົນກຳລັງເຮັດກຳລັງສ້າງເນາະທຸກຄົນເນາະ. ກໍຍັງມີເຮືອນເກົ່າແກ່ຢູ່ເນາະ ເນາະ. ທຸກຄົນເບິ່ງເຮືອນ ໂອ້ ຫຼັງໃຫຍ່ອີ່ຫຼີເນາະ ຫຼັງໃຫຍ່ໂຕມະໂຫລານ. ນີ້ທຸກຄົນເບິ່ງ ມີແຕ່ເຮືອນກໍ່ເລີຍເນາະ. ແຕ່ວ່າຫາຄົນຊິຢູ່ບໍ່ມີເນາະ ງຽບສະຫງົບ. ໂອ້ ທຸກຄົນເຂົາກຳລັງເລີ່ມເຮັດ. ແຕ່ນ້ອງອອນຊິຍ່າງໄປຈົນສຸດບ້ານເລີຍເນາະທຸກຄົນ. ນ້ອງອອນກໍບໍ່ໄດ້ສູ້ຍ່າງສຸດບອກສຸດບ້ານປານໃດເນາະ. ໂອ້ ເຂົາເຈົ້າເຮັດ ກຳລັງເລີ່ມເຮັດເນາະ. ບາງຄົນກໍເອົາກັນໃໝ່ໆ ໄປຢູ່ 4-5 ປີກໍບໍ່ທັນເຮັດ. ເຂົາໄປຫາເງິນເຮັດເຮືອນຢູ່ປະມານ 4-5 ປີກໍແລ້ວເຮືອນຫຼັງໜຶ່ງເນາະ. ຜົວເມຍເຂົາໄປນຳກັນຈັ່ງຊັ້ນນະທຸກຄົນ. ແຕ່ວ່າເຫັນຄອມເມັນໜຶ່ງວ່າ ນ້ອງອອນຖ່າຍຄລິບເສັ້ນທາງໄປບ້ານປາຫຼາຍເນາະ ເພິ່ນວ່າຄືບໍ່ເຄີຍເຫັນເອກຄົນເດີນທາງ ແລ້ວກໍຊ່ອງຫຍັງນີ້ເນາະ ເພິ່ນວ່າ. ເພາະວ່າຄົນໄທສ່ວນຫຼາຍມາເຮັດນາງຢູທູບເບີຫັ້ນ ເພິ່ນໄປຢູ່ບ້ານຊົນນະບົດ ແຕ່ວ່າເພິ່ນບໍ່ອອກນອກອີ່ຫຼີດອກ ຊົນນະບົດຕາມຫົນທາງດີໆ ແຕ່ເພິ່ນບໍ່ເຄີຍອອກໄປຊົນນະບົດທີ່ຫົນທາງ ຍ່ຳແຍ່ແບບທີ່ນ້ອງອອນໄປຖ່າຍເນາະ ເພິ່ນເຂົ້າບໍ່ເຖິງຊົນນະບົດທີ່ແທ້ຈິງເນາະທຸກຄົນເນາະ. ຄັນຊົນນະບົດທີ່ແທ້ຈິງ ຫົນທາງມັນຊິເປັນແບບນີ້ເລີຍ ບໍ່ໄດ້ມີແບບວ່າເຂົາເກດ ຄືນ້ອງເຄີຍເບິ່ງຢູ່ຊ່ອງເອຄົນເດີນທາງ ລາວໄປສ່ວນຫຼາຍແມ່ນທາງດິນແດງ ທາງທີ່ລົດເກດ. ອັນນີ້ມັນເປັນຫົນທາງທີ່ຄົນເຮັດເອົາເລີຍທຸກຄົນ ບໍ່ແມ່ນຊິມີລົດມີລາງມາເກດເນາະ. ນ້ອງອອນຊິເວົ້າຄວາມຊື່ ກະມີຢູທູບເບີທາງຝັ່ງໄທມາເຮັດຄລິບຢູ່ລາວກະຫຼາຍເນາະ ແຕ່ເຂົາເຈົ້າບໍ່ຮອດຊົນນະບົດທີ່ແທ້ຈິງເນາະ. ຊົນນະບົດ ອັນນີ້ຊົນນະບົດທາງຈຳປາສັກທາງໃຕ້ເນາະ. ສ່ວນຫຼາຍເຂົາໄປທາງອັດຕະປື ເຊກອງ ແຕ່ເຂົາບໍ່ເຄີຍມາຊົນນະບົດທາງຈຳປາສັກຈັກເທື່ອເນາະ. ຊົນນະບົດມັນກະມີຫຼາຍຮູບແບບເນາະທຸກຄົນນະ. ຄືຊົນນະບົດບ້ານນ້ອງອອນນີ້ ກະປະມານນີ້ເນາະ. ສ່ວນຫຼາຍແມ່ນເສັ້ນທາງເນາະ ເສັ້ນທາງຍາກເນາະ. ໂອ້ ເຂົາເຈົ້າກຳລັງເຮັດເຮືອນເຮັດຊານເນາະ ພຸ້ນ ຂະໜາດເລີຍເນາະ. ທຸກຄົນເບິ່ງບັນຍາກາດທົ່ງໄຮ່ທົ່ງນານະ ຕາເວັນກຳລັງຊິຕົກດິນເນາະທຸກຄົນເນາະ. ນ້ອງອອນກະພາທຸກຄົນມາເລາະເບິ່ງບ້ານຊົນນະບົດເນາະ ຊົນນະບົດ ສປປ ລາວ ຂອງແທ້ຂອງຈິງເນາະ. ຊົນນະບົດແທ້ຊົນນະບົດວ່າເດີນີ້ເດີທຸກຄົນ. ຕາເວັນກຳລັງຊິຕົກດິນເນາະ ຄ່ອຍຄ່ຳຍາມແລງ. ໂອ້ ຫຼັກເສົາໄຟຟ້າກະຊິໂຫຍເລີຍເນາະ ມັນເອນ. ຕາເວັນກຳລັງຈະຕົກດິນແລ້ວ. ປະ ເມືອ ເມືອເດີ ເມືອອາບນ້ຳອາບໃນ ຮ້ອນເນາະ. ຝົນບໍ່ຕົກແລ້ວກະຮ້ອນເນາະ ບາດນີ້ຮ້ອນ. ທຸກຄົນເບິ່ງ ໂອ້ ຊົນນະບົດກະເຮືອນຊານຫຼັງບັກໃຫຍ່ໆເນາະ ຫຼັງໃຫຍ່ແທ້ໃຫຍ່ວ່າ ໃຫຍ່. ນີ້ເນາະທຸກຄົນເນາະ ຄືນ້ອງອອນເວົ້າລະ ນ້ອງອອນເຫັນຫຼາຍຄອມເມັນກະຄອມເມັນວ່າ ນ້ອງອອນເຮັດຄອນເທັນເອົາຫົນທາງ. ມັນບໍ່ເປັນຊິເຮັດຄອນເທັນດອກເນາະທຸກຄົນ ຫົນທາງ ຫົນທາງກາງບ້ານ ມັນບໍ່ເປັນຊິເຮັດຄອນເທັນດອກ. ຕັ້ງຫົນທາງມັນເປັນແນວນີ້ເນາະ. ນ້ອງອອນບໍ່ໄດ້ຂີ້ຕົວະເລີຍທຸກຄົນ ຄວາມຈິງເນາະ ຫົນທາງກະຄືຫົນທາງ ມີໃຜດອກ. ບາງຄົນກະ ນັກຢູທູບເບີບາງຄົນກະ ເຂົາເຈົ້າຢູ່ໃນເມືອງເນາະ ເຂົາເຈົ້າບໍ່ເຄີຍມາຊົນນະບົດທີ່ແທ້ຈິງ. ເຂົາເຈົ້າກະໄປຢູ່ ແຕ່ວ່າເຂົາບໍ່ຮອດຊົນນະບົດຄັກນະ. ຄືນ້ອງອອນ ນ້ອງອອນນະຢູ່ຊົນນະບົດຂອງແທ້ເນາະ. ນ້ອງອອນຊິຕົວະອີ່ຫຍັງ ພຸ້ນ ທຸກຄົນ ພຸ້ນ ເຂົາເຮັດເຮືອນເຮັດຊານເຂົາ. ໂອ້ ຈະເບິ່ງ ພຸ້ນ ສອງຫຼັງ ໂອ້ ຫຼັງນີ້ແຮງງາມ. ພຸ້ນ ເຂົາຍັງເຮັດຢູ່ນະ ງາມເດ້ເຮືອນຫຼັງນີ້ນະ ໂຄດງາມເລີຍ. ຕ້ອງເກັ່ງສ່ຳໃດຈັ່ງຊິເຮັດເຮືອນໄດ້ຫຼັງງາມຂະໜາດນີ້ເນາະ. ນ້ອງອອນຄືຊິແມ່ນຊາດໜ້າ ຊາດນີ້ຄືຊິບໍ່ມີນຳເຂົາເນາະ. ງາມເດ້ເຮືອນເນາະ ງາມໆ. ໂອ້ ທຸກຄົນ ແຕ່ເຮືອນຫຼັງງາມໆເດ້. ນ້ອງອອນພາທຸກຄົນເລາະໝູ່ບ້ານສຸດເລີຍມື້ນີ້ເນາະທຸກຄົນ. ໝູ່ບ້ານນາໂພນຄຳ ມີແຕ່ເຮືອນຫຼັງງາມໆໃຫຍ່ໆເລີຍ. ໂຄດໃຫຍ່ເຮືອນຫຼັງນີ້ເນາະ ໃຫຍ່ອີ່ຫຼີ ມັນໃຫຍ່ທຳມະດາ ໂຄດຂອງໂຄດໃຫຍ່. ໂອ້ ທຸກຄົນ ມັນຕ້ອງປະມານຢູ່ຫຼາຍຫ້ອງນອນເນາະ. ເຮືອນຫຼັງນີ້ເຂົາເຈົ້າກຳລັງເທຄານເທິງເນາະ. ບາງຄົນໄປໄທກະ ສ່ວນຫຼາຍນະ ພວກຄົນລາວໄປຢູ່ໄທນີ້ແມ່ນໄລ່ເງິນມາເຮັດເຮືອນເກືອບຢາກຄູ່ຄົນເລີຍພຸ້ນ. ທຸກຄົນ ເຮືອນເຂົາຂະໜາດເລີຍ ມີແຕ່ເຮືອນຫຼັງງາມໆເນາະ ຕາສະອອນເນາະ. ນີ້ສຸດທ້າຍກະສຸດເນາະ ໝູ່ບ້ານມັນຊິສຸດປະມານເຮືອນຈຸດຕົວນີ້ແຫຼະ ກະສຸດເລີຍ. ແລ້ວມັນກະອອກໄປທາງອື່ນເນາະ ມັນກະຊິສຸດປະມານສ່ຳນີ້ແຫຼະເດີທຸກຄົນເນາະ. ສຸດເລີຍເນາະໝູ່ບ້ານ. ເຮືອນຫຼັງນີ້ກະງາມໆເນາະ ງາມເນາະທຸກຄົນເນາະ. ສຸດແລ້ວເດີທຸກຄົນເນາະ ເຮົາພາທຸກຄົນມາເລາະຈົນສຸດໝູ່ບ້ານ. ອອກໄປນີ້ກະໃສ່ບ້ານແກ້ງກອກ ແກ້ງກອກ ແຊລະບຳ ທົ່ງທິງ ທົ່ງພີ ທົ່ງຫຍັງ ນ້ອງອອນກະບໍ່ຈັກຄືກັນ. ປະ ເມືອເດີທຸກຄົນ ນ້ອງອອນກະຊິໄດ້ເມືອແລ້ວ ຄ່ຳແລ້ວ. ກະຂອບໃຈທຸກຄົນຫຼາຍໆ ສຳລັບຄລິບນີ້ນ້ອງອອນກະ ເນາະທຸກຄົນ ຕາເວັນກຳລັງຊິຕົກດິນ. ສັງເກດເບິ່ງເຮືອນແຖວນີ້ ສ່ວນຫຼາຍຊິບໍ່ມີເຮືອນຫຼັງ ໜ້ອຍນັກເນາະ ຊິມີເຮືອນຫຼັງເລັກໆນ້ອຍໆ ເຮືອນຫຼັງໃຫຍ່ໆ ຫຼັງໃຫຍ່ໂຕມະໂຫฬານ ໃຫຍ່ໂຕມາກເລີຍ. ວິ ເບິ່ງ ມີແຕ່ຕາເວັນກະກຳລັງຕົກດິນແລ້ວ. ນ້ອງອອນກະຊິໄດ້ເມືອແລ້ວເດີທຸກຄົນເດີ. ແມ່ເຖົ້າລາວປັດເຮືອນ. ໄປ ເມືອທຸກຄົນ. ເບິ່ງເຮືອນ ສະອອນແຕ່ເຮືອນເຂົາເນາະ ຫຼັງໃຫຍ່ໆ. ນ້ອງອອນກໍພາທຸກຄົນເລາະຈົນສຸດໝູ່ບ້ານແລ້ວເນາະ ນ້ອງອອນກໍຊິໄດ້ເມືອແລ້ວເດີທຸກຄົນ ເພາະວ່າຄ່ອຍຄ່ຳຍາມແລງແລ້ວເດີທຸກຄົນ. ກໍຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້ເນາະ. ສຳລັບຄອມເມັນ ມີຄອມເມັນໜຶ່ງບອກວ່າ ນ້ອງອອນ ຫົນທາງແບບນີ້ ຢູທູບເບີທາງໄທ ເອກຄົນເດີນທາງກັບມາເຮັດຄລິບ ຄືບໍ່ເຄີຍເຫັນຫົນທາງແບບນີ້ ເພາະວ່າເຂົາເຈົ້າບໍ່ເຂົ້າຮອດຊົນນະບົດເນາະ. ເຮົາບໍ່ສາມາດເຮັດຄອນເທັນຫົນທາງໄດ້ເນາະ ຫົນທາງກໍຄືຫົນທາງເນາະ ຫົນທາງທ່ຽວອີ່ຫຼີ ຫົນທາງທ່ຽວໄປບ້ານປ່າລາຍແມ່ນແທ້ໆເລີຍ. ຄັນບໍ່ເຊື່ອກໍມາ ດຽວນ້ອງອອນຊິພາໄປເນາະ. ເປັນຫົນທາງເຂົາອີ່ຫຼີ ບໍ່ມີລົດເຂົ້າໄປເກດ ນີ້ແມ່ນບ້ານອີ່ຫຍັງເຮັດເອົາ ພາກັນເຮັດເອງເດີທຸກຄົນເດີ. ກໍຝາກທຸກຄົນເຂົ້າໃຫ້ກຳລັງໃຈນ້ອງອອນສາວລາວໃຕ້ເນາະ. ກໍຂອບໃຈ FC ທຸກຄົນທີ່ມາຊັບພອດສາວບ້ານນອກບ້ານນາ ກໍຂອບໃຈຫຼາຍໆເນາະ. ນ້ອງອອນກະພາທຸກຄົນເລາະເບິ່ງເນາະ ຊົນນະບົດສ່ວນຫຼາຍ ຍ້ອນຫຍັງເຂົາເຈົ້າຈັ່ງໄປທຳງານຝັ່ງໄທ ຍ້ອນວ່າເສດຖະກິດທາງລາວມັນຕົກຕ່ຳ ເງິນກະຕ່ຳ ເຄື່ອງຢູ່ຂອງກິນແພງ ມັນພາວະເງິນທາງໄທ ສົມມຸດ 1000 ບາດ ມາແລກເປັນເງິນກີບກະໄດ້ຫົກເຈັດແສນເນາະ. ໃບດຽວຂອງເຂົາ ເຮົາມາແລກເຮົາ ສົມມຸດວ່າກະໄດ້ຫົກເຈັດແສນເນາະ ສອງໃບກະໄດ້ເປັນລ້ານປາຍ ເຮົາລ້ານປາຍ ເຮົາກໍສາມາດເຮັດໄດ້ ລົງຊື້ຂອງຢູ່ຂອງກິນໄດ້ ຫຼືວ່າຊື້ຢາປົວຕົວເອງໄດ້ ເຈັບໄຂ້ກໍສາມາດປົວໄດ້ເນາະ. ເງິນສອງສາມພັນກໍມີຄຸນມີຄ່າເນາະ ທາງບ້ານນ້ອງອອນເນາະ. ສົມມຸດວ່າເຂົາເຈົ້າໄປຫາໄດ້ 100,000 ບາດ ກໍສາມາດມາເລີ່ມປຸກເຮືອນປຸກຊານ 100,000 ບາດ 200,000 ບາດ ເຂົາກໍຫາໂຮມຫຼາຍປີ 4-5 ປີ ຈັ່ງແລ້ວເຮືອນຫຼັງໜຶ່ງເນາະ. ກໍຂອບໃຈ FC ທຸກຄົນຫຼາຍໆເນາະ ທີ່ເຂົ້າມາໃຫ້ກຳລັງໃຈນ້ອງອອນສາວລາວໃຕ້. ນ້ອງອອນຈະກໍຂໍຈົບຄລິບໄວ້ພຽງເທົ່ານີ້ ໄວ້ພົບກັນຄລິບໜ້າເດີທຸກຄົນ ບາຍບາຍ. ຝາກທຸກຄົນກົດຕິດຕາມຊ່ອງນ້ອງອອນສາວລາວໃຕ້ແດ່ເດີ. ປະ ເມືອ.